ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ພົບກັນອີກໃນອາທິດນີ້ ກໍເປັນວັນທີ 2 ຂອງເດືອນພຶດສະຈິກາບໍ ຫຼືວ່າເດືອນໂນເວັມເບີ ແລະ ໃນອີກບໍ່ເທົ່າໃດອາທິດຂ້າງໜ້າ ພວກເຮົາກໍຈະມີການຂອບຄຸນ ວັນຂອບຄຸນຂອງພະເຈົ້າເນາະ. ເຮົາຂອບຄຸນພະເຈົ້າສິ່ງເຫຼົ່ານີ້ເນາະ. ປີ 2025 ກໍເດີນທາງມາເກືອບໃກ້ຈະຈົບລົງແລ້ວເນາະ. ຍັງອີກ 2 ເດືອນກໍຈະສຸດສິ້ນປີ 2025. ຢາກຈະຖາມພີ່ນ້ອງທີ່ຕິດຕາມ ຫຼືວ່າເດີນທາງຮ່ວມກັບພະເຢຊູຄຣິດ ພີ່ນ້ອງໄດ້ພະພອນອັນໃດ? ເຮົາຂອບຄຸນພະເຈົ້າເນາະ ທີ່ເຮົາຍັງເຫັນພີ່ນ້ອງຕິດຕາມ ແລະ ກໍຍັງສືບຕໍ່ເນື່ອງຢູ່ນັ້ນ ກໍຂໍໃຫ້ພີ່ນ້ອງໄດ້ສືບຕໍ່ ແລະ ໄປ ແລະ ຫຼາຍໄປກວ່ານັ້ນ ໃນການຍິນໄດ້ຟັງຂອງພີ່ນ້ອງນັ້ນ ໃຫ້ພີ່ນ້ອງໄດ້ຖາມຕົວເອງວ່າ ສິ່ງທີ່ພີ່ນ້ອງໄດ້ຮັບ ພີ່ນ້ອງນຳມາປ່ຽນແປງ ແລະ ພັດທະນາຊີວິດຂອງພີ່ນ້ອງຢ່າງໃດ ເພື່ອຈະຊ່ວຍຄົນລາວຂອງພວກເຮົາດ້ວຍກັນ ໃຫ້ຮູ້ຈັກກັບອົງພະເຢຊູຄຣິດໃຫ້ຫຼາຍຂຶ້ນ. ສະນັ້ນໃຫ້ພີ່ນ້ອງໄດ້ແຊຕໍ່ໆກັນໄປໃຫ້ໝູ່ເພື່ອນຂອງພີ່ນ້ອງຢ່າງນັ້ນ ໂດຍສະເພາະແລ້ວແມ່ນຜູ້ທີ່ເປັນຄຣິສຕຽນ. ຄິດເບິ່ງແນວໜຶ່ງພີ່ນ້ອງ, ຂ້ານ້ອຍບໍ່ໄດ້ຈູ່ໂຈມພີ່ນ້ອງໃດ ຢາກໃຫ້ພີ່ນ້ອງເຮັດ ແຕ່ໃຫ້ພີ່ນ້ອງໄດ້ຄິດລອງເບິ່ງ ຖ້າເຮົາເປັນຄຣິສຕຽນ ເຮົາໄດ້ຍິນສິ່ງທີ່ດີ ແລະ ເກີດຜົນປະໂຫຍດທີ່ດີໃຫ້ກັບໃຜ ໃຫ້ກັບຄົນທັງຫຼາຍທີ່ເປັນເຊື້ອຊາດຄົນລາວຂອງພວກເຮົານະ ຖ້າເຮົາບໍ່ແຊສິ່ງທີ່ດີນະ ເຮົາຈະນຳເອົາແຕ່ສິ່ງທີ່ບໍ່ດີໄປແຊໄປຫັ້ນນະ ມັນເກີດຜົນປະໂຫຍດຫຍັງ? ຖ້າເຮົາເຮັດສິ່ງນີ້ ເຮົາໄດ້ຮັບພອນຈາກພະເຈົ້າ ເພາະວ່ານັ້ນຄືເຮົາການທຳງານຢ່າງໜຶ່ງຮ່ວມກັບພະເຢຊູຄຣິດໃນການປະກາດຂ່າວປະເສີດ ໃຫ້ພີ່ນ້ອງໄດ້ເຮັດເດີ. ເອົາ ຂອບຄຸນພະເຈົ້າເນາະ ໃຫ້ເຮົາກັບຄືນມາເຂົ້າໃນພະວະຈະນະຂອງພວກເຮົາເນາະ ແລະ ກ່ອນທີ່ຈະໄດ້ຍິນໄດ້ຟັງພະວະຈະນະຂອງພະເຈົ້ານັ້ນ ກໍໃຫ້ເຮົາໄດ້ເຮັດເຊັ່ນເຄີຍ ຄືພວກເຮົາຕ້ອງໄດ້ຕັ້ງໃຈຈິດອະທິຖານ ຂໍການຊົງນຳຈາກພະເຈົ້າ ເພື່ອວ່າພະເຈົ້າຈະໄດ້ເປີດຈິດໄຂໃຈຂອງພວກເຮົາ ຈະໄດ້ໃຫ້ພວກເຮົາໄດ້ເຂົ້າໃຈເຖິງຖ້ອຍຄຳທີ່ຜູ້ທີ່ນຳມາ ຜູ້ທີ່ປະກາດໃນວັນນີ້ ຄືໂຕຂອງຂ້ານ້ອຍເອງນີ້ ທີ່ໄດ້ຄົ້ນຄວ້າ ແລະ ສຶກສາມາ ເພື່ອວ່າຈະໃຫ້ພີ່ນ້ອງໄດ້ເຂົ້າໃຈ ແລະ ກໍເພື່ອໃຫ້ພີ່ນ້ອງ ສະນັ້ນເຮົາຈຶ່ງຂໍສະຕິປັນຍາອັນມາຈາກພະເຈົ້ານັ້ນ ເພື່ອເຮົາຈະເຂົ້າໃຈໃນເລື່ອງນີ້ເນາະ. ເອົາ ເຮົາຮ່ວມໃຈກັນອະທິຖານ. ສາທຸການແດ່ອົງພະບິດາເຈົ້າ ຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ, ຜູ້ຊົງສ້າງສັບພະທຸກສິ່ງຢູ່ໃນແຜ່ນດິນໂລກ, ໃນສິ່ງທີ່ຕາໝູ່ຂ້ານ້ອຍໄດ້ເຫັນ ແລະ ສິ່ງທີ່ຕາໝູ່ຂ້ານ້ອຍບໍ່ເຫັນກໍດີ, ແມ່ນພະອົງນັ້ນໄດ້ຊົງສ້າງຂຶ້ນມາ ເກີນກວ່າຄວາມເຂົ້າໃຈຂອງມະນຸດທຳມະດາຢ່າງຂ້ານ້ອຍ. ສະນັ້ນ ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວະຈະນະຂອງພະອົງເຈົ້າ, ເຊິ່ງເປັນພະວະຈະນະສິ່ງທີ່ປະກອບດ້ວຍຊີວິດ, ເພື່ອທີ່ຈະໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈສິ່ງເຫຼົ່ານີ້. ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກຟ້າສະຫວັນ, ອັນມາຈາກພະອົງເຈົ້າ, ເພື່ອໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍາຂອງພະອົງນັ້ນເຂົ້າໃນການໄດ້ຍິນໄດ້ຟັງ, ພິນິດພິຈາລະນາ ແລະ ຕຶກຕອງເຖິງຖ້ອຍພະຄຳຂອງພະອົງ, ເພື່ອວ່າໝູ່ຂ້ານ້ອຍຈະໄດ້ນຳເອົາໄປປະກອບໃຊ້ໃນຊີວິດປະຈຳວັນຂອງໝູ່ຂ້ານ້ອຍ, ເພື່ອວ່າໝູ່ຂ້ານ້ອຍຈະເດີນໄປກັບພະອົງໄດ້ຢ່າງຖືກຕ້ອງ ແລະ ໝູ່ຂ້ານ້ອຍຈະເປັນຜົນປະໂຫຍດອັນດີໃຫ້ກັບຄົນອື່ນ ແລະ ເພື່ອພະປະສົງຂອງພະອົງນັ້ນຈະຊົງສຳເລັດໃນຊີວິດຂອງໝູ່ຂ້ານ້ອຍ. ໂອ້ ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງ, ຜູ້ທີ່ຈະກ່າວພະວະຈະນະໃນວັນນີ້, ຂ້ານ້ອຍກໍອ້ອນວອນຕໍ່ພະອົງເຊັ່ນດຽວກັນ. ຂ້ານ້ອຍຂໍໃຫ້ພະອົງໄດ້ຊົງສະຖິດຢູ່ກັບຂ້ານ້ອຍ, ໃຫ້ສະຕິປັນຍາກັບຂ້ານ້ອຍ, ເພື່ອຂ້ານ້ອຍຈະໃຊ້ສະຕິປັນຍາອັນນີ້ອະທິບາຍຖ້ອຍພະຄຳຂອງພະອົງໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈຢ່າງຊັດເຈນ ແລະ ກໍຂໍໃຫ້ພະຄຳທີ່ຂ້ານ້ອຍໄດ້ກ່າວໄປນັ້ນໄດ້ຮັບລິດອຳນາດອັນລົ້ນເຫຼືອຈາກພະອົງ, ໃຫ້ທຸກຖ້ອຍຄຳນັ້ນໄດ້ມີລິດເດດໃນຊີວິດຂອງໝູ່ຂ້ານ້ອຍ. ສະ ະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍຝາກສິ່ງເຫຼົ່ານີ້ໄວ້ໃນພະຫັດອັນຊົງລິດຂອງພະອົງເຈົ້າ, ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ພີ່ນ້ອງທີ່ຮັກ, ພະຄຳຂອງເຮົາໃນວັນນີ້ ຂ້ານ້ອຍໃສ່ຊື່ວ່າ ການກະທຳທີ່ຂັດຂວາງ, ການກະທຳຂອງເຮົາທີ່ຂັດຂວາງການເດີນໄປກັບພະເຈົ້າຂອງພວກເຮົາ. ພີ່ນ້ອງທີ່ຮັກ, ພວກເຮົາເປັນຄຣິສຕຽນ, ພວກເຮົາເຂົ້າໃຈວ່າການທີ່ເຮົາໄດ້ເຂົ້າມາເປັນຄຣິສຕຽນນັ້ນ, ພວກເຮົາໄດ້ຕອບສະໜອງຕໍ່ການຊົງເອີ້ນ, ຊົງລຽກຂອງພະເຈົ້າ, ແລ້ວເຮົາໄດ້ຕັດສິນໃຈຕ້ອນຮັບເອົາການຊົງເອີ້ນນັ້ນ, ການຊົງເລືອກນັ້ນ ເຂົ້າມາເປັນຄຣິສຕຽນ. ໃນແລກໆ ໃນຄວາມຕື່ນເຕັ້ນຂອງຊີວິດຂອງພວກເຮົາ, ພວກເຮົາອາດຈະຄິດວ່າໂຕເອງຫັ້ນເດີນໄປກັບພະເຈົ້າຢ່າງຖືກຕ້ອງ. ແຕ່ພໍຢູ່ມາຊົ່ວໄລຍະໜຶ່ງ, ເຮົາກັບມອງເຫັນຊີວິດການເດີນທາງຂອງພວກເຮົາໄປກັບອົງພະຜູ້ເປັນເຈົ້ານັ້ນໄດ້ຢຸດສະງັກ ຍ້ອນພຶດຕິກຳບາງຢ່າງຂອງພວກເຮົາທີ່ກະທຳບໍ່ຖືກຕ້ອງ. ມັນກຳລັງເປັນການຂັດຂວາງຕໍ່ການເຕີບໃຫຍ່ຂອງຝ່າຍຈິດວິນຍານຂອງພວກເຮົາ, ເຊັ່ນ ການຂາດການເອົາໃຈໃສ່ໃນພະວັດຈະນະຂອງພະເຈົ້າ, ການເຊື່ອງຊ້ອນຄວາມຜິດບາບຂອງພວກເຮົາ. ອັນນີ້ເປັນໂຕທີ່ຮ້າຍແຮງທີ່ສຸດ. ມັນເປັນໂຕທີ່ຕໍ່ສູ້ການດຳເນີນງານຂອງຝ່າຍຈິດວິນຍານ ທີ່ຈະເຮັດໃຫ້ຈິດວິນຍານຂອງພວກເຮົາຈະເລີນເຕີບໂຕເນາະ, ເປັນຂໍ້ຜິດພາດທີ່ໃຫຍ່ຫຼວງ. ພີ່ນ້ອງທີ່ຮັກ, ແຕ່ເຖິງຢ່າງໃດກໍຕາມ, ສິ່ງໜຶ່ງທີ່ພິເສດ ແລະ ດີທີ່ສຸດສຳລັບຊີວິດຂອງຄຣິສຕຽນຂອງພວກເຮົານັ້ນ, ພະເຈົ້າຜູ້ທີ່ຊົງຮັກເຮົາ, ຜູ້ທີ່ເອີ້ນເອົາເຮົານັ້ນ, ພະອົງບໍ່ເຄີຍປະຕິເສດພວກເຮົາ, ແຕ່ພະອົງເອງສາມາດໃຫ້ອະໄພຄວາມຜິດບາບຂອງພວກເຮົາ, ຄວາມພາດພັ້ງຂອງພວກເຮົາ, ເພື່ອໃຫ້ເຮົາມີຊີວິດ ແລະ ດຳເນີນງານໃນການຮັບໃຊ້ພະເຈົ້າກ້າວຕໍ່ໄປ. ເພື່ອຢາກໃຫ້ພີ່ນ້ອງໄດ້ເຂົ້າໃຈກ່ຽວກັບເລື່ອງນີ້, ຂ້ານ້ອຍຢາກຍົກເອົາພະທຳໂຕໜຶ່ງຂຶ້ນມາ ເພື່ອວ່າເຮົາຈະໄດ້ສຶກສານຳກັນ ແລະ ຈະໄດ້ເຂົ້າໃຈເຖິງແຜນການ ແລະ ການກະທຳຂອງພະເຈົ້າ. ຢູ່ໃນໜັງສືອົບພະຍົບບົດທີ 2 ຂໍ້ທີ 11 ຫາ 15 ເປັນເລື່ອງຂອງໂມເຊເນາະ. ຖ້າພີ່ນ້ອງ, ຂ້ານ້ອຍຢາກຊວນເຊີນພີ່ນ້ອງໄດ້ເປີດປຶ້ມພະຄຳພີໄປໃນອົບພະຍົບບົດທີ 2 ຂໍ້ທີ 11 ຫາ 15 ກ່ອນເນາະ. ເຮົາຈະເບິ່ງວ່າພະເຈົ້າກຳລັງເວົ້າຫຍັງກັບເຮົາ. ໃນພະທຳຕອນນີ້ ເພິ່ນໄດ້ຂຽນດັ່ງນີ້: ຢູ່ມາວັນໜຶ່ງ ເມື່ອໂມເຊໃຫຍ່ແລ້ວ, ລາວໄດ້ອອກໄປຢ້ຽມຢາມພີ່ນ້ອງທີ່ເປັນຊາດດຽວກັນກັບຕົນ. ລາວໄດ້ເຫັນເຂົາຖືກບັງຄັບໃຫ້ເຮັດວຽກຢ່າງໜັກ ແລະ ເຫັນຊາວອີຢິບຄົນໜຶ່ງຂ້າຕີຊາວເຮັບເລີຄົນໜຶ່ງ ເຊິ່ງເປັນຊາດດຽວກັນກັບຕົນ. ໂມເຊຈຶ່ງຫຼຽວໜ້າຫຼຽວຫຼັງ, ເມື່ອບໍ່ເຫັນຜູ້ໃດຜູ້ໜຶ່ງທີ່ນັ້ນ ກໍຈັດການຂ້າຄົນອີຢິບຄົນນັ້ນເສຍ ແລ້ວຝັງສົບເຊື່ອງໄວ້ໃນດິນຊາຍ. ວັນຕໍ່ມາ ໂມເຊໄດ້ອອກໄປອີກ. ເທື່ອນີ້ລາວໄດ້ພົບຄົນເຮັບເລີສອງຄົນກຳລັງຕີກັນຢູ່, ຄົນຂອງລາວເອງຕີກັນ. ລາວຈຶ່ງຖາມຜູ້ທີ່ລາວຄິດວ່າເປັນຄົນທີ່ເຮັດຜິດ, ເປັນຄົນຜິດນັ້ນວ່າ, ເປັນຫຍັງເຈົ້າຈຶ່ງຕີຄົນຊາດດຽວກັນ? ຄົນນັ້ນກໍຕອບວ່າ, ໃຜເປັນຜູ້ແຕ່ງຕັ້ງໃຫ້ເຈົ້າເປັນເຈົ້ານາຍມາຕັດສິນພວກເຮົາ? ເຈົ້າຈະຂ້າຂ້ອຍຄືກັບທີ່ເຈົ້າຂ້າຄົນອີຢິບຜູ້ນັ້ນບໍ? ໂມເຊເລີຍຕົກໃຈ ພ້ອມກັບຄິດວ່າ, ໂທ້ ເລື່ອງນີ້ ໄດ້ມີຄົນຮູ້ເຫັນແລ້ວເປັນແນ່. ເມື່ອກະສັດຟາໂຣໄດ້ຊົງຊາບເລື່ອງນີ້ ກໍຫາຊ່ອງທາງທີ່ຈະຂ້າໂມເຊ, ແຕ່ໂມເຊໄດ້ເອົາຕົວໜີໄປຢູ່ໃນປະເທດມີເດຍເສຍກ່ອນ. ເວລາໂມເຊໄປເຖິງມີເດຍ, ລາວກໍໄດ້ໄປນັ່ງຢູ່ທີ່ນ້ຳສ້າງແຫ່ງໜຶ່ງ. ພີ່ນ້ອງທີ່ຮັກ, ເພື່ອຢາກໃຫ້ເຮົາໄດ້ເຂົ້າໃຈລະອຽດກ່ຽວກັບເລື່ອງນີ້, ຂ້ານ້ອຍກໍຢາກຈະທົບທວນ ຫຼືວ່າເບິ່ງ ເວົ້າເຖິງເລື່ອງແບັກກຣາວຂອງໂມເຊໜ້ອຍໜຶ່ງ ໃນການທີ່ໂມເຊໄດ້ເກີດຂຶ້ນມານັ້ນ ຄືພາຍຫຼັງທີ່ໂຢເຊັບ ຮູ້ວ່າໂຢເຊັບແມ່ນຜູ້ໃດ? ເຮົາໄດ້ຟັງເທດສະໜາໄປທິດແລ້ວ, ໂຢເຊັບຜູ້ທີ່ອ້າຍນ້ອງລາວຂາຍໄປເປັນຂ້າທາດ, ຈາກຂ້າທາດກາຍມາເປັນນາຍົກລັດຖະມົນຕີຂອງແຜ່ນດິນອີຢິບ. ທຳໜ້າທີ່ແທນກະສັດ ເຫັນບໍ່? ພາຍຫຼັງທີ່ໂມເຊ ແລະ ອ້າຍນ້ອງຂອງລາວທີ່ຕາມລາວໄປຫັ້ນນະ ໄດ້ຕາຍໄປໝົດແລ້ວ. ແລະ ໃນເວລານັ້ນ ເອຢິບເອງກໍມີກະສັດອົງໃໝ່. ກະສັດອົງໃໝ່ນີ້ ເຂົາບໍ່ຮູ້ເລື່ອງລາວ ແລະ ຜົນງານຂອງໂຢເຊັບ ຊາວເຮັບເຣີຄົນນີ້ ທີ່ເປັນຄົນອົບພະຍົບ ທີ່ເປັນຂ້າທາດເຂົ້າມາຢູ່ໃນອີຢິບນີ້ ເຂົາບໍ່ຮູ້ຈັກເລື່ອງນັ້ນ. ແຕ່ໃນເວລານັ້ນ ມີຄູ່ຜົວເມຍຄູ່ໜຶ່ງ ເປັນເຜົ່າເລວີທີ່ແຕ່ງງານກັນ ໄດ້ເກີດລູກຊາຍຜູ້ໜຶ່ງ ແລະ ລູກຊາຍຜູ້ທີ່ເກີດມານີ້ ລາວເຫັນວ່າມີໜ້າຕາຮູບຮ່າງງາມ ສະຫງ່າງາມ, ນາງຈຶ່ງລ້ຽງໄວ້ຈົນເຖິງ 3 ເດືອນ, ຈົນເຖິງ 3 ເດືອນ. ແຕ່ໃນເວລານັ້ນ ກະສັດຟາໂຣຜູ້ທີ່ມາເປັນກະສັດໃໝ່ນະ ກໍມີຄວາມກັງວົນກັບການເຕີບໃຫຍ່ໃນການເກີດຂອງຊາວເຮັບເຣີ, ເພາະລາວເຫັນວ່າຊາວເຮັບເຣີນີ້ມີອອກແມ່ແຜ່ລູກຫຼາຍ ແລະ ຄົນກໍເພີ່ມທະວີຂຶ້ນເປັນຈຳນວນຫຼວງຫຼາຍ. ລາວຢ້ານ ຖ້າວ່າມີເຫດການອັນໃດເກີດຂຶ້ນກັບປະເທດລາວ, ຢ້ານພວກນີ້ຈະຕໍ່ສູ້ລາວ. ລາວຈຶ່ງຮັບສັ່ງໃຫ້ຂ້າລາຊະການ ແລະ ປະຊາຊົນຂອງລາວນັ້ນວ່າ ລູກຊາຍຂອງຊາວເຮັບເຣີທຸກຄົນນັ້ນ ຜູ້ທີ່ເປັນຜູ້ຊາຍນັ້ນ ໃຫ້ ຖ້າເຫັນແລ້ວກໍຈັບໄປຖິ້ມລົງໃນແມ່ນ້ຳນິນ ຂ້າເສຍໃຫ້ຕາຍເນາະ ສຳລັບຜູ້ຊາຍ. ແຕ່ສຳລັບລູກຜູ້ຍິງນັ້ນ ປ່ອຍໃຫ້ເຂົາມີຊີວິດຢູ່. ສະນັ້ນ ເມື່ອຜູ້ເປັນແມ່ນີ້ ຮູ້ວ່າໂຕເອງບໍ່ສາມາດທີ່ຈະເຊື່ອງ ແລະ ປົກປິດເລື່ອງຂອງລູກຊາຍນັ້ນໄວ້ອີກຕໍ່ໄປ, ຈຶ່ງເຮັດອູ່ ແລະ ນຳໄປປະໄວ້ທີ່ເທິງແມ່ນ້ຳ ແມ່ນ້ຳນິນ ບ່ອນໃນແຄມຝັ່ງທີ່ມີຫຍ້າ. ແລະ ກໍເວລານັ້ນ ລູກສາວຂອງກະສັດຟາໂຣໄດ້ມາທີ່ແມ່ນ້ຳນິນ ໄດ້ມາຫຼິ້ນນ້ຳ ລາວກໍເຫັນກະຕ່າເດັກນ້ອຍນັ້ນ ກໍໃຫ້ຄົນໃຊ້ເອົາຂຶ້ນມາໃຫ້ເບິ່ງ ແລ້ວກໍຕິດອົກຕິດໃຈໃນເດັກນ້ອຍຄົນນັ້ນ. ລາວຈຶ່ງນຳເອົາເດັກນ້ອຍຄົນນັ້ນໄປລ້ຽງ ແລະ ໃສ່ຊື່ວ່າໂມເຊ ແລະ ໃສ່ຊື່ວ່າໂມເຊ. ພີ່ນ້ອງທີ່ຮັກ, ຈາກການລ້ຽງດູຂອງລາຊະທິດາກະສັດຟາໂຣ ໄດ້ລ້ຽງໂມເຊແລ້ວ ແລະ ໃນຕອນນີ້ທີ່ເຮົາອ່ານພະຄຳຕອນນີ້ ໂມເຊໄດ້ກາຍເປັນຜູ້ໃຫຍ່ ມີການສຶກສາ, ໄດ້ຮັບການສຶກສາ ແລະ ໄດ້ຮັບການຝຶກອົບຮົມເປັນເຈົ້ານາຍ, ໃຫ້ເປັນເຈົ້ານາຍຂອງຊາວອີຢິບ. ສະແດງວ່າລາວມີຫຍັງ? ລາວຈະຕ້ອງມີອຳນາດໃນການເວົ້າ ແລະ ການກະທຳຂອງລາວ ແມ່ນບໍ່? ເຮົາເຫັນຢູ່ໃນພະຄຳຂອງກິດຈະການບົດທີ 7 ຂໍ້ທີ 22 ຫາ 23 ວ່າ ຝ່າຍໂມເຊຈຶ່ງໄດ້ຮັບການສອນໃນວິຊາການທຸກຢ່າງຂອງຊາວເອຢິບ, ມີຄວາມສາມາດໃນການກ່າວ ແລະ ກິດຈະການຕ່າງໆ. ແຕ່ເມື່ອໂມເຊມີອາຍຸໄດ້ 40 ປີ ກໍຄິດຢາກໄປຢ້ຽມຢາມພີ່ນ້ອງຂອງຕົນ ຄືຊົນຊາດອິດສະຣາເອນ. ມາຄິດເບິ່ງພີ່ນ້ອງ, ເມື່ອໂມເຊຢູ່ໃນລາຊະວັງຂອງອີຢິບນັ້ນ, ໂມເຊຈະເປັນແນວໃດ? ໂມເຊຈະຕ້ອງມີຄວາມສຸກສະບາຍ ແລະ ມີສິດທິພິເສດ. ແຕ່ວ່າສິ່ງໜຶ່ງເມື່ອເຮົາເຫັນຢູ່ໃນພະຄຳນີ້ ກໍຄືວ່າ ໂມເຊເຖິງວ່າລາວຈະມີຄວາມສຸກສະບາຍ, ມີສິດທິອຳນາດພິເສດ, ແຕ່ວ່າລາວຍັງມີຄວາມເຈັບປວດໃນຈິດໃຈ, ມີຄວາມເຈັບປວດໃນຈິດໃຈຂອງລາວ, ບໍ່ມີໃຜສາມາດຈະຮູ້ໄດ້. ມີທີ່ຮູ້ໄດ້ກໍພຽງແຕ່ວ່າເດັກນ້ອຍທີ່ພັດພາກຈາກຜູ້ໃຫ້ກຳເນີດນັ້ນ ຈະຕ້ອງເຂົ້າໃຈດີໃນເລື່ອງນີ້. ເຊັ່ນດຽວກັນກັບທີ່ພວກເຮົາໄດ້ຍິນພະທຳໃນມື້ເຊົ້ານີ້ ທີ່ອາຈານ ຊໍ ສຸກສັນ ໄດ້ປະກາດໄປໃຫ້ກັບພີ່ນ້ອງຊົນຊາດຂອງຄົນລາວຂອງພວກເຮົາທີ່ຢູ່ໃນສະຫະລັດອາເມລິກາ. ທ່ານ ບໍ່ມີໃຜເຂົ້າໃຈໃນຄວາມຮັກເຊື້ອຊາດຂອງຕົນເອງ, ມີຄວາມຫວັງທີ່ຢາກໃຫ້ເຊື້ອຊາດຂອງຕົວເອງນັ້ນຈະເລີນຂຶ້ນ, ມີຄວາມຫວັງຢາກໃຫ້ເຊື້ອຊາດຂອງຕົວເອງນັ້ນຢູ່ພາຍໃຕ້ການຊົງນຳຂອງພະເຈົ້າ, ມີຄວາມຫວັງທີ່ຢາກໃຫ້ຄົນລາວນັ້ນໄດ້ຮັບພະພອນອັນດີ, ຄືເຮົາໄດ້ເຫັນລູກຫຼານຂອງລາວທີ່ເຕີບໃຫຍ່ຢູ່ໃນສະຫະລັດອາເມລິການີ້ ຈົບຂັ້ນປະລິນຍາຕີ ປະລິນຍາໂທ ເປັນດັອກເຕີ ແລະ ຮັບໜ້າທີ່ການງານອັນດີຢູ່ໃນບ້ານເມືອງນີ້. ແຕ່ວ່າໃນດ້ານໜຶ່ງທີ່ທ່ານເຫັນ ຄືວ່າແມ້ວ່າເຂົາຈະມີຄວາມຮູ້ສູງ, ແຕ່ວ່າເຂົາໄປບໍ່ເຖິງຝັ່ງຝັນຂອງເຂົາ, ຍັງຕົກລົງມາຢູ່ໃນທີ່ເດີມ. ຄືຊີວິດຝ່າຍຈິດວິນຍານຂອງພວກເຂົານັ້ນຍັງຫຼົງຢູ່. ສະນັ້ນທ່ານໄດ້ຮັບຄວາມເຈັບປວດ, ບໍ່ມີຜູ້ໃດຮູ້ໄດ້ ນອກຈາກຕົວທ່ານເອງ ແລະ ຂ້າພະເຈົ້າໃນເວລານີ້. ເຊັ່ນດຽວກັນກັບໂມເຊທີ່ລາວເຫັນຂອງລາວມີຄວາມເຈັບປວດ. ສະນັ້ນ ໂມເຊຢາກຮູ້ຕົ້ນກຳເນີດຂອງຕົນເອງ ແລະ ສິ່ງທີ່ລາວຮູ້ກັບການທີ່ລາວຄົ້ນພົບນັ້ນ ມັນຍິ່ງໃຫຍ່ກວ່າສາຍເລືອດ. ມັນຍິ່ງໃຫຍ່ກວ່າສາຍເລືອດ. ຄືອັນໃດຄວາມຍິ່ງໃຫຍ່ຂອງສາຍເລືອດ? ຄືໂມເຊຮຽນຮູ້ກ່ຽວກັບເລື່ອງການຊົງສ້າງຂອງພະເຈົ້າ. ຮູ້ວ່າພະເຈົ້າເອີ້ນເອົາຊາວເຮັບເຣີໃຫ້ເປັນຊົນຊາດຂອງພະອົງ. ແລະ ສິ່ງນີ້ແຫຼະ ສິ່ງທີ່ພະເຈົ້າໄດ້ເອີ້ນເອົາໂມເຊ. ສະນັ້ນໂມເຊເຮັດຫຍັງ? ໂມເຊລາວຕັດສິນໃຈທີ່ຈະຕ້ອງຮັບເອົາມໍລະດົກອັນນີ້. ລາວຈຶ່ງປະກາດວ່າ ລາວບໍ່ແມ່ນສາຍເລືອດ, ລາວມີສາຍເລືອດຂອງອັບຣາຮາມ. ຄືພວກເຮົາທຸກວັນນີ້ ພວກເຮົາກໍມີສາຍເລືອດຂອງອັບຣາຮາມ ຜ່ານທາງພະເຢຊູຄຣິດ, ຜ່ານທາງເລືອດຂອງພະເຢຊູຄຣິດ, ຜ່ານການຕ້ອນຮັບຂອງພະເຢຊູຄຣິດ. ເຮົາເປັນທາຍາດຂອງພະເຈົ້າ, ເປັນລູກຫຼານຂອງອັບຣາຮາມ. ໂຢເຊບບໍ່ແມ່ນສາຍເລືອດຂອງລູກສາວຟາໂຣ, ຂອງທິດາຟາໂຣ. ໃນເຮັບເຣີ, ໃນພະທຳເຮັບເຣີບອກວ່າ ໂມເຊປະຕິເສດສະຖານະຂອງຕົນໃນຄອບຄົວຟາໂຣ ເພື່ອຫຍັງ? ເພື່ອລາວເອງຈະໄດ້ເຂົ້າຮ່ວມໃນຄວາມເຊື່ອອັນດຽວກັນ, ໃນຄວາມທຸກອັນດຽວກັນກັບປະຊາຊົນຂອງພະອົງ. ເຊັ່ນດຽວກັບພວກເຮົາໃນທຸກວັນນີ້ ທີ່ເປັນຄົນລາວ, ທີ່ເປັນຜູ້ນຳ, ທີ່ເຂົ້າໃຈ, ພວກເຮົາມີຄວາມທຸກຮ້ອນໃຈທີ່ຢາກເຫັນຄົນລາວໄດ້ຮູ້ຈັກກັບພະເຈົ້າ. ເຫັນບໍ່? ເພາະໂມເຊມີຄວາມເຊື່ອນີ້, ເມື່ອໃຫຍ່ມາແລ້ວ, ເພິ່ນບໍ່ຍອມໃຫ້ຜູ້ໃດເອີ້ນຕົນເອງວ່າເປັນບຸດທິດາຂອງຟາຣາໂອ. ລາວບໍ່ໄດ້ໃຫ້ຄົນອື່ນເອີ້ນວ່າລາວເປັນລູກຊາຍຂອງຟາຣາໂອ, ລູກຊາຍຂອງລູກສາວຂອງຟາຣາໂອ, ຂໍໂທດ. ແລະ ເຮົາກໍເຫັນຢູ່ໃນພະຄຳທີ່ເຮົາອ່ານມາເມື່ອກີ້ນີ້ວ່າ ໂມເຊໄດ້ອອກໄປຫາຊົນຊາດຂອງລາວ ເພື່ອຫຍັງ? ເພື່ອລາວຢາກເຫັນຄວາມທຸກຍາກທີ່ເກີດຂຶ້ນກັບຊົນຊາດຂອງລາວ. ເຊັ່ນດຽວກັນກັບພວກເຮົາທີ່ເວົ້າທຸກວັນນີ້, ຍ້ອນເຮົາເຫັນຄວາມທຸກຍາກ ແລະ ຄວາມລຳບາກ ແລະ ຄວາມລົ້ມເຫຼວໃນຊີວິດຂອງຊົນຊາດຂອງພວກເຮົາທີ່ຢູ່ໃນສະຫະລັດອາເມລິກາ. ຈິງ, ເຂົາເຈົ້າອາດຈະຮັ່ງມີກວ່າຂ້າພະເຈົ້າ, ເຂົາເຈົ້າອາດຈະຮັ່ງມີກວ່າອາຈານຊໍ, ແຕ່ວ່າຊີວິດຝ່າຍຈິດວິນຍານ ເຂົາຕົກຕ່ຳ, ບໍ່ຮູ້ ແລະ ບໍ່ເຂົ້າໃຈສິ່ງໃດເລີຍ. ເຂົາງົມງືດໄປຕາມທີ່ເຂົາງົມເຫັນ, ເຂົາເວົ້າໄປຕາມຄວາມເຂົ້າໃຈບໍ່ຖືກ, ບໍ່ສົມບູນແບບ. ໂມເຊອອກໄປຫາຊົນຊາດຂອງລາວ, ລາວໄດ້ເຫັນຊາວເອຢິບຕີຊາວເຮັບເຣີຄົນໜຶ່ງຂອງເພິ່ນ. ເປັນຫຍັງພີ່ນ້ອງ? ມັນມີຫຍັງເກີດຂຶ້ນສຳລັບຜູ້ໃດຜູ້ໜຶ່ງທີ່ມີຈິດໃຈເຖິງວ່າເລືອກທີ່ຈະເດີນອອກຈາກຄວາມສຸກສະບາຍຮັ່ງມີ ແລະ ອອກໄປປະເຊີນໄພ? ຄຳຖາມຂອງພວກເຮົາໃນເວລານີ້ທີ່ເຮົາເປັນຜູ້ທີ່ເປັນຕົວແທນຂອງພະເຈົ້າ, ເປັນຜູ້ນຳຂອງຊາວຄຣິສຕຽນ, ເຮົາມີຄຳຖາມຄືກັນ, ເປັນຫຍັງເຮົາຈຶ່ງອອກໜີຈາກກຽດສັກສີ ໃຫ້ຄົນອື່ນທີ່ຍົກຍ້ອງເຮົາ ແລະ ຫັນມາໃຫ້ຄົນອື່ນຕຳໜິຕິຕຽນເຮົາວ່າເປັນຄົນທີ່ບໍ່ຮູ້ຈັກຕົ້ນກຳເນີດຂອງຕົວເອງ, ບໍ່ຮູ້ຈັກຂະໜົບທຳນຽມຂອງຕົນເອງ. ໂລກມັນໝູນໄປໃນທາງທີ່ກົງກັນຂ້າມບໍ? ແລະ ເປັນຫຍັງໂມເຊຈຶ່ງເຮັດແບບນັ້ນ? ຄຳຖາມມັນດຽວຄືກັນພີ່ນ້ອງ. ໃນເຮັບເຣີບົດທີ 11 ຂໍ້ທີ 25 ຫາ 26 ໄດ້ເວົ້າວ່າ ເພິ່ນເລືອກເອົາການຢູ່ຮ່ວມທຸກລຳບາກກັບພົນລະເມືອງຂອງພະເຈົ້າ ແທນຄວາມເພີດເພີນຊົ່ວຄາວໃນຄວາມບາບ, ແທນຄວາມເພີດເພີນ, ຄວາມຮັ່ງມີໃນຄວາມບາບ. ເພິ່ນຖືວ່າການອົດທົນຕໍ່ຄວາມອັບອາຍເພື່ອພະຄຣິດປະເສີດກວ່າຊັບສົມບັດຂອງປະເທດອີຢິບ ເພາະເພິ່ນເລັງເຫັນລາງວັນທີ່ຈະໄດ້ຮັບນັ້ນ. ໃນສິ່ງທີ່ພວກເຮົາກໍເປັນ ກໍຄ້າຍຄືກັນກັບໂມເຊນີ້ແຫຼະ. ພວກເຮົາທົນທຸກອັບອາຍໃນການປະກາດຂ່າວປະເສີດຂອງພະເຢຊູຄຣິດ, ທົນຕໍ່ການປະນາມທີ່ເຮົາເຊື່ອເປັນຄຣິສຕຽນ, ໄດ້ຮັບການດູຖູກຈາກສາຍຕາຂອງຄົນທີ່ບໍ່ເຂົ້າໃຈນັ້ນ ເພື່ອເຮົາຢາກໃຫ້ເຂົາໄດ້ເຫັນ. ເພາະຫຍັງ? ເພາະເຮົາມອງເຫັນສິ່ງທີ່ປະເສີດ, ທີ່ໃຫຍ່, ທີ່ເລີດລ້ຳ, ທີ່ມັນຈະມາໃນພາຍໜ້າ, ທີ່ເຮົາຄາດມະນຸດ, ຄວາມເຂົ້າໃຈຂອງມະນຸດຂອງພວກເຮົານັ້ນເຂົ້າໃຈບໍ່ເຖິງ. ນັ້ນ ເຫັນບໍ່? ໂມເຊຮູ້ສິ່ງທີ່ພະເຈົ້າໄດ້ສັນຍາໄວ້ກັບອາບຣາຮາມກ່ຽວກັບຊົນຊາດຂອງລາວ. ລາວເຂົ້າໃຈວ່າພະເຈົ້າຈະນຳເອົາພະເມສຍາເຂົ້າມາໃນໂລກນີ້ ໂດຍຜ່ານທາງຊົນຊາດຂອງພະອົງ ຄືຊົນຊາດອິດສະຣາເອນ. ໂມເຊເຊື່ອຄຳໝັ້ນສັນຍາຂອງພະເຈົ້າວ່າມັນຈະເປັນຈິງ. ຄວາມໝັ້ນສັນຍາ, ຄວາມໝັ້ນໃຈອັນອຸດົມສົມບູນ, ອັນສົມບູນຂອງລາວນັ້ນ, ພະເຈົ້າໄດ້ປົດປ່ອຍລາວໃຫ້ພົ້ນຈາກການຫຼໍ່ລວງ, ຊີວິດທີ່ສຸກສຳບາຍ, ຊີວິດທີ່ມີສິດເສລີພາບ, ຊີວິດທີ່ມີອຳນາດ, ທີ່ລາວເບິ່ງເຫັນສິ່ງທີ່ຍິ່ງໃຫຍ່ກວ່າທີ່ພະເຈົ້າກຳລັງນຳມາໃນພາຍໜ້ານັ້ນ. ລາວບໍ່ໄດ້ເບິ່ງເຫັນສິ່ງນັ້ນ. ສິ່ງທັງໝົດນີ້ລວມຢູ່ໃນໂມເຊ ເມື່ອລາວເຫັນເຂົາຕີຂ້າຊາວເຮັບເຣີ. ໂມເຊຈຶ່ງຫຼຽວໜ້າຫຼຽວຫຼັງ, ເມື່ອບໍ່ເຫັນຜູ້ໃດຢູ່ທີ່ນັ້ນ, ກໍຈັດການຂ້າຄົນເອຢິບນັ້ນ ແລ້ວຝັງສົບເຊື່ອງໄວ້ໃນດິນຊາຍ. ໃນຄວາມຮູ້ສຶກຂອງໂມເຊໃນເວລານັ້ນ, ລາວຮູ້ສຶກວ່າພະເຈົ້າ ຕ້ອງການໃຫ້ລາວປົດປ່ອຍຊົນຊາດອິດສະຣາແອນບໍ? ການຄາດຕະກຳນີ້ ການທີ່ລາວເຮັດນັ້ນ ມັນເປັນການຄາດຕະກຳ ຫຼື ເປັນການປົກປ້ອງບຸກຄົນທີສາມ? ໃນຈຸດນີ້ ຫຼາຍຄົນເຫັນວ່າໂມເຊເປັນຄາດຕະກອນ ແລະ ເຮັດບາບ ແລະ ການກະທຳຂອງລາວເຮັດໃຫ້ເກີດຜົນສະທ້ອນທີ່ບໍ່ໄດ້ຕັ້ງໃຈ. ອັນນີ້ມັນເປັນຂໍ້ຜິດພາດອັນໃຫຍ່ ອັນໃຫຍ່ທີ່ສຸດ. ເຮົາມາຄິດທວນເບິ່ງ ພີ່ນ້ອງທີ່ຮັກ, ເວລານັ້ນໂມເຊເປັນເຖິງບຸດຊາຍຂອງທິດາຂອງຟາໂຣ, ມີສິດອຳນາດພິເສດ. ລາວສາມາດສັ່ງໃຫ້ຄົນອີຢິບຢຸດເຊົາເຮັດສິ່ງນີ້ກໍໄດ້ ແມ່ນບໍ່? ຖ້າລາວຈະເຮັດ. ແຕ່ລາວກັບເຮັດໃນທາງທີ່ຜິດ. ມັນເປັນຫຍັງ? ນີ້ເຮົາເຫັນຄືມັນເປັນຄວາມຜິດອັນໃຫຍ່ຫຼວງ ແລະ ອັນນີ້ມັນບໍ່ແມ່ນພະປະສົງຂອງພະເຈົ້າ. ດັ່ງນັ້ນ ໃນເວລານັ້ນ ພະອົງຈຶ່ງບໍ່ທັນໄດ້ເອີ້ນໃຫ້ໂມເຊໄປປົດປ່ອຍຊົນຊາດອິດສະຣາແອນເທື່ອ. ແລະ ອັນນັ້ນກໍບໍ່ແມ່ນທິດທາງຂອງພະເຈົ້າ. ບໍ່ແມ່ນທິດທາງຂອງພະເຈົ້າ. ຄວາມຮູ້ສຶກຜິດຊົ່ວ ຮັບຜິດຊອບຊົ່ວດີຂອງໂມເຊ ມັນໄດ້ເຕືອນໂມເຊໄດ້ຢ່າງຈະແຈ້ງ ຄືສັງເກດເຫັນຄວາມພະຍາຍາມຂອງລາວ ເພື່ອໃຫ້ແນ່ໃຈວ່າບໍ່ມີໃຜເຫັນ ລາວໄດ້ເຮັດການກະທຳເພື່ອປົກປິດຫຼັກຖານນັ້ນ. ເຫັນບໍ່? ຕໍ່ມາເມື່ອລາວຄົ້ນພົບວ່າເລື່ອງທີ່ລາວເຮັດນັ້ນກຳລັງແຜ່ຜາຍ, ກຳລັງຈະເປັນອັນຕະລາຍຕໍ່ລາວ. ດັ່ງນັ້ນພີ່ນ້ອງ, ຄວາມຫວັງຂອງໂມເຊໃນເວລານັ້ນ ທີ່ຢາກຈະສ້າງສາຍສຳພັນກັບຍາດພີ່ນ້ອງຂອງຊົນຊາດຂອງລາວນັ້ນ ມັນເປັນຫຍັງ? ມັນເຮັດໃຫ້ຄວາມຫວັງນັ້ນເດີນໄປໃນທິດທາງທີ່ຜິດ, ບໍ່ຖືກຕ້ອງ. ຍ້ອນຫຍັງ? ໃນກິດຈະການ ໃນຂໍ້ 14 ເຮົາເບິ່ງ ອົບພະຍົບຂໍ້ທີ 14 ນະ ເຮົາເຫັນບົດທີ 2 ຂໍ້ 14 ແລະ ໃນກິດຈະການບົດທີ 7 ຂໍ້ທີ 25. ທ່ານຄິດວ່າຍາດພີ່ນ້ອງຄົງຈະເຂົ້າໃຈວ່າ ພະເຈົ້າຊົງໂຜດໃຫ້ເຂົາລອດພົ້ນດ້ວຍມືຂອງຕົນ, ແຕ່ເຂົາບໍ່ໄດ້ເຂົ້າໃຈດັ່ງນັ້ນ. ໂຢເຊບອາດຈະເຂົ້າໃຈໃນຕົວເອງວ່າສິ່ງທີ່ລາວເຮັດໄປນັ້ນ ຄືລາວກຳລັງຢາກຈະປົດປ່ອຍ ແລະ ໃນການເຮັດຂອງລາວນັ້ນ ແທນທີ່ຈະເປັນການເຂົ້າໃຈ ຊົນຊາດຂອງລາວຈະເຂົ້າໃຈຂອງລາວ, ເຂົາບໍ່ເຂົ້າໃຈ. ເມື່ອຟາໂຣໄດ້ຍິນກ່ຽວກັບເລື່ອງນີ້, ຟາໂຣເຮັດຫຍັງ? ຟາໂຣຢາກຂ້າໂມເຊ. ໂມເຊຈຶ່ງແຕະຕ້ອງແລ່ນປົບໜີເອົາຊີວິດລອດ ໂດຍບໍ່ຄາດຫວັງຫຍັງເລີຍ. ແມ່ນລາວມີຄວາມຕັ້ງໃຈດີ, ແຕ່ການກະທຳຂອງລາວນັ້ນ ມັນລົ້ມເຫຼວ, ມັນຕົກລົງໃນຄວາມບາບຕະຫຼອດຊີວິດ. ພີ່ນ້ອງທີ່ຮັກ, ຂະນະທີ່ບຸດຊາຍຂອງທິດາຟາໂຣແລ່ນໜີຈາກລາຊະວັງ ປົບໄປຢູ່ທີ່ເນີນພູເຂົາ, ລາວອາດຈະຕົກໃຈໃນສິ່ງທີ່ເກີດຂຶ້ນ. ນີ້ແມ່ນສິ່ງທີ່ພວກເຮົາຮຽນຮູ້ໃນຂໍ້ຜິດພາດ ແລະ ການຕັດສິນໃຈທີ່ບໍ່ຖືກຕ້ອງ. ຄຣິສຕຽນຂອງພວກເຮົາ ໃນຫຼາຍຄັ້ງທີ່ເຮົາເຫັນບາງສິ່ງບາງຢ່າງບໍ່ຖືກຕ້ອງ, ແຕ່ເຮົາບໍ່ກ້າວເຂົ້າໄປທີ່ຈະແກ້ໄຂ, ເຮົາກັບຍ່າງຜ່ານ, ເຮົາບໍ່ເຮັດສິ່ງໃດເລີຍ. ນັ້ນຄືການຕັດສິນໃຈທີ່ຜິດພາດ. ພວກເຮົາຈະສາມາດເຮັດຖືກຕ້ອງ ເຮັດດັ່ງນັ້ນໄດ້, ເຮົາຈະຍຶດຕິດກັບມັນໄດ້, ແຕ່ເຮົາຈະໄດ້ຮັບຜົນຕອບແທນຂອງມັນຄືຄວາມຂົມຂື່ນ. ເຮົາຈະຕ້ອງໄດ້ຮັບສິ່ງທີ່ເຮົາຫວ່ານລົງໄປ. ສິ່ງນັ້ນມັນເປັນການຂັດຂວາງໃນການເຕີບໂຕທາງຝ່າຍຈິດວິນຍານ. ເຫັນບໍ່? ໂຢເຊບຕ້ອງປົບໜີຈາກຄວາມຕາຍ ໄປຢູ່ໃນຖິ່ນທີ່ລາວບໍ່ເຄີຍຢູ່ອີກ. ອົບພະຍົບບົດທີ 2 ຂໍ້ທີ 19 ຫາ 20 ໄດ້ເວົ້ານີ້. ຝ່າຍລູກສາວກໍຕອບວ່າ, ມີຄົນອີຢິບຜູ້ໜຶ່ງໄດ້ມາຊ່ອຍເຫຼືອພວກເຮົາໃຫ້ພົ້ນຈາກການຂົ່ມເຫງຂອງຄົນລ້ຽງສັດ, ທັງໄດ້ຊ່ອຍຕັກນ້ຳໃຫ້ສັດຂອງພວກເຮົາກິນ. ພໍ່ໄດ້ຖາມລູກສາວຕໍ່ໄປວ່າ, ຊາຍຜູ້ນັ້ນຢູ່ໃສ? ເປັນຫຍັງຈຶ່ງມາປະລາວ? ຮີບໄປເຊີນລາວມາກິນເຂົ້ານຳເຮົາ. ຝ່າຍໂມເຊຈຶ່ງໄດ້ມາຫາເຣອູເອນ ແລະ ຍິນດີຢູ່ນຳເລີຍ. ເຣອູເອນໄດ້ຍົກຊິບໂປລາ ລູກສາວຂອງຕົນໃຫ້ເປັນເມຍຂອງໂມເຊ. ນາງຊິບໂປລາໄດ້ເກີດລູກຊາຍຜູ້ໜຶ່ງ. ໂມເຊຈຶ່ງໃສ່ຊື່ລູກຊາຍຜູ້ນີ້ວ່າເກໂຊມ, ເພາະໂມເຊຄິດວ່າ, ຂ້າພະເຈົ້າເປັນຄົນຕ່າງປະເທດທີ່ມາອາໄສຢູ່ໃນປະເທດນີ້. ເຮົາເຫັນໃນຂະນະທີ່ໂມເຊແລ່ນໜີໄປ, ໂມເຊໄດ້ໄປຢຸດຢູ່ທີ່ນ້ຳສ້າງ, ເຫັນບໍ່? ຢຸດທີ່ນ້ຳສ້າງ. ໂມເຊປະເຊີນກັບຄວາມຍາກລຳບາກທຸກສິ່ງທຸກຢ່າງ. ກ່ອນໜ້າລາວມີຄວາມສຸກສະບາຍ, ມີສິດອຳນາດ, ແຕ່ເວລານີ້ມັນໄດ້ຫາຍໄປ. ລາວກາຍເປັນຄົນໂດດດ່ຽວ. ສິ່ງທີ່ລາວເອົາໄປໃນເວລານັ້ນ ລາວໄດ້ໄປກໍພຽງແຕ່ເຄື່ອງນຸ່ງຫົ່ມ. ໂມເຊແລ່ນໜີຕາຍດ້ວຍຕີນເປົ່າ. ພີ່ນ້ອງທີ່ຮັກ, ພະເຈົ້າຂອງພວກເຮົາບໍ່ເຄີຍເສຍເວລາກັບພວກເຮົາ ຫຼື ມີປະສົບການໃນເລື່ອງນີ້ໃນຊີວິດຂອງພວກເຮົາ. ຄຳຖາມຄືວ່າ ພວກເຮົາຮຽນຮູ້ຫຍັງແດ່ຈາກຊີວິດຄວາມຜິດພາດ ແລະ ລົ້ມເຫຼວຂອງໂມເຊ? ພະເຈົ້າທົດສອບພວກເຮົາໃນວິທີທີ່ເປີດເຜີຍ ແລະ ປັບປຸງພວກເຮົາ. ນີ້ຄືພະເຈົ້າໄດ້ທົດສອບພວກເຮົາ. ພະເຈົ້າໄດ້ເປີດເຜີຍໃຫ້ເຮົາເຫັນເຖິງເລື່ອງລາວຂອງໂມເຊ ເພື່ອປັບປຸງຊີວິດຂອງພວກເຮົາຂຶ້ນ. ໃນເວລານີ້ເຮົາເຫັນໂມເຊກຳລັງໄດ້ຮັບການຕີສອນ, ການທົດສອບ. ການທົດສອບອັນທີໜຶ່ງຂອງໂມເຊໃນຖິ່ນກັນດານ, ໂມເຊໄດ້ເດີນທາງໄປປະມານ 300 ໄມ ໄປຊອກຫາບ່ອນທີ່ລາວສາມາດທີ່ຈະລີ້ຊ່ອນເອົາຕົວລອດໄດ້ ໃນດິນແດນທີ່ຫ່າງໄກສອກຫຼີກຂອງມີດຽນ. ຢູ່ທີ່ນັ້ນ ໂມເຊໃຊ້ຊີວິດຂອງລາວໃນຂໍ້ກຳຈັດທຸກຢ່າງ, ໃນຂໍ້ຈຳກັດທຸກຢ່າງໃນຊີວິດປະຈຳວັນຂອງລາວ, ບໍ່ວ່າຈະເປັນນ້ຳ, ອາຫານ ຫຼື ທີ່ພັກພາອາໄສ. ເມື່ອລາວຢູ່ໃນອີຢິບ, ລາວອາດຈະມີນ້ຳໃຊ້ນ້ຳດື່ມຢ່າງສະດວກສະບາຍ ແລະ ອາຫານການກິນທີ່ອຸດົມສົມບູນ ແລະ ທີ່ພັກສະຫງ່າງາມ. ແຕ່ໃນເວລານີ້ ທີ່ພັກອາໄສປ່ຽນແປງໄປ. ສະນັ້ນ ໃນຖິ່ນແຫ້ງແລ້ງກັນດານນັ້ນຄືກັນກັບ, ຄ້າຍຄືກັບເມືອງທີ່ຂາດການອຳນວຍຄວາມສະດວກ, ເມືອງທີ່ບໍ່ສົມບູນ, ຄວາມໂດດດ່ຽວ, ຄວາມທຸກຍາກ, ຄວາມລຳບາກ, ເປັນບ່ອນທີ່ຍາກລຳບາກທີ່ບັງຄັບເຮົາຕ້ອງຄິດເຖິງ ເມື່ອເຮົາໄດ້ເຮັດສິ່ງເຫຼົ່ານັ້ນ, ເມື່ອເຮົາໄດ້ປະເຊີນກັບສິ່ງເຫຼົ່ານີ້, ສິ່ງໃດທີ່ເຮົາຈະຄິດເຖິງ? ເຮົາຄິດເຖິງຜູ້ທີ່ຈະຊ່ວຍເຮົາ. ໂມເຊເຊັ່ນດຽວກັນ, ໂມເຊຄິດຊອກຫາຜູ້ທີ່ຈະຊ່ວຍເຮົາ. ເຮົາຕ້ອງຊອກສະແຫວງຫາພະຜູ້ເປັນເຈົ້າເນາະ. ພີ່ນ້ອງທີ່ຮັກ, ຫຼາຍຄົນ ພວກເຮົາພົບພະຜູ້ເປັນເຈົ້າ, ພົບພະເຢຊູຄຣິດໃນຄວາມຍາກລຳບາກ. ໃນຊີວິດຂອງຄົນເຮົາ, ຂອງພວກເຮົາໃນຫຼາຍຄົນທີ່ເປັນຄຣິສຕຽນ, ທີ່ເຮົາເຫັນຄຳພະຍານຫຼາຍຄົນ, ບາງຄັ້ງເຮົາເຫັນເຂົາເຈົ້າໄດ້ຮູ້ຈັກກັບພະຜູ້ເປັນເຈົ້າຂອງພວກເຮົາ, ຄືເຂົາປະເຊີນກັບບັນຫາທີ່ຫຍຸ້ງຍາກ ລົ້ມເຫຼວໃນຊີວິດ. ບໍ່ວ່າຈະເປັນການເຈັບປ່ວຍ ຫຼືວ່າບັນຫາທາງດ້ານເສດຖະກິດ ຫຼືອັນໃດກໍຕາມ, ການລົ້ມລະລາຍ, ເຂົາພົບພະເຈົ້າ, ພະເຢຊູຄຣິດໃນຫົນທາງນັ້ນ. ໂມເຊ ໂມເຊໄດ້ພົບທາງນີ້, ທາງທີ່ຈະນຳອິດສະຣາແອນ ແລ້ວກໍນຳຊົນຊາດອິດສະຣາແອນຜ່ານທາງນີ້ 40 ປີບົນເສັ້ນທາງນີ້ ທີ່ຈະເຮັດນັ້ນ. ກ່ອນອື່ນໂມເຊເຮັດຫຍັງ? ໂມເຊຕ້ອງປະຕິບັດຕາມພະຜູ້ເປັນເຈົ້າ ໂດຍການທີ່ລາວເຮັດຫຍັງ? ປະຕິເສດຕົນເອງ. ປະຕິເສດຕົນເອງນະ ຄື ໜຶ່ງ ລາວຕ້ອງຫ່າງໄກຈາກສິ່ງຂອງທີ່ລາວເຄີຍຊື່ນຊອບມາກ່ອນ, ຄືໃນຊີວິດຂອງການເປັນບຸດຂອງທິດາຟາຣາໂອ. ເຫັນບໍ່? ລາວໜີຈາກສິ່ງເຫຼົ່ານັ້ນ. ແລະ ໃນອີຢິບ, ໃນຊີວິດໃນອີຢິບທີ່ເປັນຊີວິດທີ່ຄິດວ່າພໍອົກພໍໃຈຕົນເອງ. ອັນທີສອງ, ເພື່ອຄວາມໄວ້ວາງໃຈໃນພະຜູ້ເປັນເຈົ້າທັງໝົດ ແລະ ການກຳນົດຢ່າງເຕັມທີ່ກັບປະຊາຊົນຂອງພະອົງ. ໂມເຊຕ້ອງໃຫ້ຄວາມໄວ້ວາງໃຈ, ໃຫ້ຄວາມເຊື່ອໄວ້ວາງໃຈຕໍ່ພະເຈົ້າ. ບໍ່ແມ່ນ ອັນນ່າ ໂມເຊຈະເຊື່ອໄວ້ວາງໃຈໃນພະເຈົ້າຝ່າຍດຽວ, ແຕ່ໂມເຊໃຫ້ຄວາມໄວ້ວາງໃຈກັບພະເຈົ້າ, ຄືພະເຈົ້າຈະຕ້ອງເຊື່ອໄວ້ວາງໃຈກັບໂມເຊ ວ່າໂມເຊຈະທຳສິ່ງນີ້ໄດ້. ແລະ ລາວຈະຕ້ອງຮ່ວມທຸກກັບຊົນຊາດອິດສະຣາແອນ. ສະນັ້ນເຮົາເຫັນເມື່ອລູກຄົນທຳອິດຂອງລາວເກີດຂຶ້ນມາ, ລາວຈຶ່ງໃສ່ຊື່ວ່າ ຊື່ວ່າເກໂຊມ, ເພາະວ່າລາວເຫັນກ່ຽວກັບເລື່ອງຊີວິດຂອງລາວເອງ ວ່າຊີວິດຂອງລາວນັ້ນເປັນຢ່າງໃດ. ຂ້ອຍເປັນຊາວຕ່າງດ້າວຈາກຕ່າງປະເທດ. ເມື່ອໂມເຊເບິ່ງຄືນອາຍຸຂອງລາວໃນອີຢິບ, ລາວຮັບຮູ້ວ່າລາວເປັນເຈົ້າຊາຍ, ແຕ່ໃນເວລານີ້ລາວເປັນຊາວຕ່າງດ້າວ, ອາໄສຢູ່ໃນເມືອງມີດຽນ. ລາວກາຍເປັນຄົນຕ່າງດ້າວໃນປະເທດນີ້. ໂມເຊຮູ້ຈັກວ່າສະຖານະຂອງລາວນັ້ນໄດ້ປ່ຽນໄປ. ນັ້ນແມ່ນການກະຕຽມຕົວຂອງລາວເອງໃນການເປັນຜູ້ນຳ, ໃນການເປັນຜູ້ນຳ, ການເປັນຜູ້ລ້ຽງແກະ, ລ້ຽງຊາວອິດສະຣາແອນຕະຫຼອດ 40 ປີໃນການເດີນທາງທີ່ບໍ່ມີຈຸດໝາຍໃນແດນຖິ່ນແຫ້ງແລ້ງກັນດານ. ຄາລິນນັ້ນແຫຼະ. ການທົດສອບອັນທີສອງ ຄືເລີ່ມຈາກຄອບຄົວ. ໃນຂະນະທີ່ຢູ່ໃນເມືອງມີດຽນນັ້ນ, ໂມເຊໄດ້ໄປຢຸດຢູ່ທີ່ນ້ຳສ້າງ ແລະ ໄດ້ຊ່ອຍເຫຼືອຕັກນ້ຳໃຫ້ກັບລູກຂອງເຢໂທ, ຊ່ອຍລ້ຽງລູກແກະ ດ້ວຍແກະຂອງເຂົາເຈົ້າ. ຈົນວ່າລາວໄດ້ກາຍເຂົ້າມາເປັນສ່ວນໜຶ່ງຂອງຄອບຄົວນີ້. ເຮຣູເອນ ຫຼືວ່າເຢໂທ ຜູ້ເປັນປະໂລຫິດຂອງມິດຢານນີ້ ໄດ້ເອີ້ນລາວມາຮັບປະທານອາຫານແລງຮ່ວມກັນ ແລະ ໃຫ້ລາວເປັນສ່ວນໜຶ່ງຢູ່ໃນຄອບຄົວ ແລະ ໃນຕໍ່ມາໄດ້ໃຫ້ຊິໂປລາ ລູກສາວຂອງລາວນັ້ນ ເປັນເມຍຂອງໂມເຊ. ໂມເຊເປັນລູກເຂີຍຂອງລາວ. ໂມເຊໄດ້ເປັນລູກເຂີຍ ແລະ ເປັນພໍ່. ນັ້ນຄືບົດບາດຂອງການສ້າງການເປັນຜູ້ນຳ ໃນການປະຕິເສດຕົວເອງຢ່າງເລິກເຊິ່ງ ໃນລັກສະນະທີ່ລາວເປັນມາກ່ອນ. ປະສົບການຂອງໂມເຊໄດ້ສະແດງໃຫ້ເຮົາຮູ້ວ່າ ພະເຈົ້າສາມາດໃຊ້ຄວາມຜິດພາດທີ່ບໍ່ໄດ້ຕັ້ງໃຈຂອງພວກເຮົານັ້ນ ເຂົ້າໃນການງານຂອງພະເຈົ້າ. ພະເຈົ້າທຳງານຢູ່ໃນຄວາມຫຍຸ້ງຍາກຂອງພວກເຮົາ ເພື່ອເຮັດໃຫ້ເຮົາໄດ້ຮັບຄວາມເຂົ້າໃຈຢ່າງຈະແຈ້ງ. ເພື່ອຫຍັງ? ເພື່ອຈະຊ່ວຍພວກເຮົາໃຫ້ເຕີບໃຫຍ່ທາງຝ່າຍຈິດວິນຍານ. ເຮົາເຫັນສະຖານະການຂອງໂມເຊໃນເວລານີ້. ພະເຈົ້າຢູ່ໃນຫັ້ນ ນຳກິດຈະການຂອງໂມເຊເຮັດໄປໃນທາງທີ່ຖືກຕ້ອງ, ໃນທາງທີ່ຖືກຕ້ອງ. ເຫັນບໍ່? ນຳມາຫຼໍ່ຫຼອມໃຫ້ລາວໃຫ້ໄດ້ກາຍເປັນຜູ້ນຳ. ເລີ່ມແລກຄືການນຳພາຄອບຄົວ. ພວກເຮົາກໍເຊັ່ນກັນ ພີ່ນ້ອງ ທີ່ເປັນຄຣິສຕຽນ, ໜ້າທີ່ຫຼັກທີ່ພວກເຮົາເປັນຄຣິສຕຽນຢູ່ໃນນີ້, ເຮົາເປັນພໍ່ແມ່, ເຮົາທຸກຄົນ, ເຮົາເປັນຜູ້ນຳຄອບຄົວ, ເປັນຜູ້ທີ່ຈະນຳພາຄອບຄົວໃຫ້ເຂົ້າໃຈເຖິງເລື່ອງພະວະຈະນະຂອງພະເຈົ້າ. ແຕ່ເຮົາເຫັນຫຼາຍຄົນ ເອົາແຕ່ພັນລະຍາເປັນ ແລະ ຖິ້ມຮ້າຍໃຫ້ຄວາມຮັກຂອງພະເຈົ້າ. ຍ້ອນຄວາມຮັກຂອງພະເຈົ້າເນາະ ເຮົາເຮັດແບບນີ້ ທັງໆທີ່ພັນລະຍາກຳລັງນຳພາຄອບຄົວໄປໃນທາງທີ່ບໍ່ຖືກຕ້ອງ ໃນການເດີນໄປກັບພະເຈົ້າ. ແຕ່ເຮົາກໍເຫັນດີ ພີ່ນ້ອງ ໃຫ້ເຮົາເບິ່ງຈຸດບົກຜ່ອງຂອງໂມເຊຮ້າຍແຮງກວ່າຂອງພວກເຮົາ, ແຕ່ພະເຈົ້າຍັງໃຊ້ຈຸດນັ້ນມາ. ເຖິງແມ່ນວ່າວິທີນັ້ນບໍ່ແມ່ນເປັນວິທີຂອງພະເຈົ້າ, ບໍ່ແມ່ນຫົນທາງຂອງພະເຈົ້າ. ບັນຫາຕ່າງໆທີ່ເກີດຂຶ້ນກັບພວກເຮົາ ມັນເປັນເສັ້ນທາງໜຶ່ງທີ່ພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນຄວາມຫຍຸ້ງຍາກ ແລະ ເຮັດໃຫ້ເຮົາກະຈ່າງແຈ້ງໃນຊີວິດຂອງພວກເຮົາ, ຊ່ວຍພວກເຮົາເຕີບໂຕທາງຝ່າຍຈິດວິນຍານຂອງພວກເຮົາ. ອົບພະຍົບບົດທີ 3 ຂໍ້ທີ 7 ຫາຂໍ້ທີ 10 ໄດ້ເວົ້າດັ່ງນີ້. ຕໍ່ມາພະຜູ້ເປັນເຈົ້າໄດ້ຊົງກ່າວວ່າ, ເຮົາໄດ້ເຫັນຄວາມຕົກທຸກໄດ້ຍາກແຫ່ງໄພ່ພົນຂອງເຮົາໃນເອຢິບຢ່າງຄັກແນ່ແລ້ວ ແລະ ໄດ້ຍິນສຽງຂໍຮ້ອງຂໍຄວາມຊ່ວຍເຫຼືອຂອງເຂົາ ຍ້ອນນາຍຄຸມຂົ່ມເຫງດ້ວຍ. ເຮົາຮູ້ຈັກຄວາມທຸກຍາກຂອງເຂົາທີ່ສຸດ. ເຮົາລົງມາຊ່ອຍເຂົາໃຫ້ພົ້ນຈາກເງືອມມືຂອງຊາວອີຢິບ ເພື່ອນຳພາພວກເຂົາເຂົ້າໄປໃນແຜ່ນດິນອຸດົມສົມບູນ ແລະ ກວ້າງຂວາງ ຄືແຜ່ນດິນຂອງຊາວການາອານ, ຊາວຮິດຕີ, ຊາວອາໂມຣິນ, ຊາວເປຊິຣິນ, ຊາວຮີວີ ແລະ ຊາວເຢບຸດ. ສຽງຮ້ອງຂອງຊາວອິດສະຣາແອນໄດ້ມາເຖິງເຮົາ, ແລ້ວເຮົາໄດ້ເຫັນຊາວອິດສະຣາແອນຖືກກົດຂີ່ຂົ່ມເຫງ. ບັດນີ້ເຮົາຈະສົ່ງເຈົ້າໄປເຝົ້າກະສັດຟາໂຣ ເພື່ອໃຫ້ເຈົ້າເປັນຜູ້ນຳພາຊາວອິດສະຣາແອນໄພ່ພົນຂອງເຮົາອອກຈາກປະເທດອີຢິບ. ພະເຈົ້າໄດ້ລົງມາ, ໄດ້ເອີ້ນ, ໄດ້ບອກໃນສິ່ງທີ່ພະເຈົ້າໄດ້ເຫັນໃນການຄວາມທຸກຍາກ ແລະ ແຕ່ງໃຫ້ໂມເຊເປັນຜູ້ນຳ ເພື່ອຈະນຳໄພ່ພົນຂອງພະເຈົ້າອອກຈາກຊົນຊາດອີຢິບ. ພີ່ນ້ອງ, ການຊ່ວຍເຫຼືອຂອງພະເຈົ້າແມ່ນຄວາມເຊື່ອໝັ້ນທີ່ເລິກເຊິ່ງ ແລະ ປອບໂຍນ, ເຊິ່ງພວກເຮົາໄດ້ເຫັນຢູ່ໃນຫຼາຍໆຈຸດໃນພະຄຳພີ, ໃນຫຼາຍໆຈຸດໃນພະຄຳພີ, ຫຼາຍໆຕອນທີ່ພວກເຮົາອ່ານເຈີ, ມັນສອນພວກເຮົາໃຫ້ຮູ້ວ່າພະເຈົ້າເປັນສ່ວນບຸກຄົນ ແລະ ມີອຳນາດຢ່າງຍິ່ງໃຫຍ່ ແລະ ຄວບຄຸມໂລກຈັກກະວານອັນນີ້ ແລະ ທຸກສິ່ງທີ່ຢູ່ໃນໂລກນັ້ນ ຕາມພະປະສົງຂອງພະອົງ. ເຫັນບໍ່? ເຮົາອ່ານເຫັນຢູ່ໃນພະຄຳພີ ແລະ ຊ່ວຍໃຫ້ພວກເຮົາເຂົ້າໃຈວ່າ ພະເຈົ້າ ເຖິງແມ່ນວ່າເຮົາເບິ່ງບໍ່ເຫັນ, ແຕ່ພະອົງຍັງຊົງເປັນບຸກຄົນຜູ້ໜຶ່ງທີ່ເຮົາເບິ່ງບໍ່ເຫັນ, ຄືພະວິນຍານບໍລິສຸດ. ພະອົງມີອຳນາດທີ່ຍິ່ງໃຫຍ່ໃນການຄວບຄຸມໂລກຈັກກະວານ ໃນທຸກສິ່ງທຸກຢ່າງ ຕາມພະປະສົງຂອງພະອົງ. ສະນັ້ນ, ຕະຫຼອດເວລາການຈັດຕຽມ ແລະ ການຊ່ວຍເຫຼືອຂອງພະເຈົ້າ, ບໍ່ມີຫຍັງເກີດຂຶ້ນໂດຍບັງເອີນ, ພີ່ນ້ອງ. ບໍ່ມີຫຍັງເກີດຂຶ້ນໂດຍບັງເອີນ. The New Beginning Laotian Church, Laotian Baptist Church ຕັ້ງຢູ່ທີ່ນີ້, ເກີດຂຶ້ນຢູ່ທີ່ນີ້, ມີພຽງສະມາຊິກສອງສາມຄົນ, ບໍ່ແມ່ນເລື່ອງບັງເອີນ. ແຕ່ເປັນເລື່ອງຄວາມຕັ້ງໃຈ ແລະ ຄວາມໄວ້ໃຈຂອງພະເຈົ້າ. ເຊື່ອວ່າ The New Beginning Laotian Baptist Church ຈະເຕີບໂຕຍິ່ງໃຫຍ່ຂຶ້ນ ແລະ ຈະນຳພາຄົນຊົນຊາດລາວໃຫ້ຮູ້ຈັກກັບພະເຈົ້າ ແລະ ວັນໜຶ່ງພະອົງຈະນຳອອກໄປສູ່ສາຍຕາຂອງຄົນຢູ່ໃນບ້ານເມືອງນີ້. ແຕ່ໃນເວລານີ້ ຮູ້ເຖີດວ່າພະເຈົ້າກຳລັງກະຕຽມ. ພີ່ນ້ອງອາດຈະຖາມ ວຽງສະຫວັນຮູ້ໄດ້ແນວໃດ? ຮູ້ໄດ້ຈາກພະຄຳທີ່ເຄີຍປະກາດອອກໄປ. ຖ້າພີ່ນ້ອງມີໂອກາດ ແລະ ເວລາໄດ້ໄປສຳຜັດ ແລະ ກວດເບິ່ງຄືນ ໃນແຕ່ລະອາທິດ ຕອນອາທິດຜ່ານມາ 10 ກວ່າປີ, ພີ່ນ້ອງຈະບໍ່ເຫັນເຮົາທີ່ຈະເວົ້າເລື່ອງຄຳເກົ່າ. ເຮົາຈະເຫັນຜ່ານເປັນເລື່ອງທີ່ຄົ້ນຄວ້າ ແລະ ແທດເໝາະກັບຊີວິດປັດຈຸບັນ ໃນເວລາໃນວັນມື້ນີ້ທີ່ມັນເກີດຂຶ້ນ. ສະນັ້ນ ເລື່ອງນີ້ມັນບໍ່ເປັນເລື່ອງບັງເອີນ. ສິ່ງນີ້ມັນເກີດຂຶ້ນແມ່ນມີເຫດຜົນ. ໃຫ້ເຮົາສັງເກດໃນວິທີການໃນເລື່ອງຂອງໂມເຊ. 40 ປີຜ່ານໄປໃນລະຫວ່າງ ໃນພະທຳອົບພະຍົບ ບົດທີ 2 ຂໍ້ທີ 22 ໄປຫາອົບພະຍົບບົດທີ 3 ຂໍ້ທີ 1 ໃນລະຫວ່າງນີ້. ເບິ່ງຄືວ່າສິ່ງທີ່ຕິດພັນສຳພັນກັບພະເຈົ້ານັ້ນ ໄດ້ເຂົ້າມາເປັນການເອີ້ນຂອງພະເຈົ້າໃນຊີວິດຂອງໂມເຊ. ການປ່ຽນແປງເປັນຜູ້ນຳໃນປະເທດອີຢິບ. ພະເຈົ້າໄດ້ເປີດທາງໃຫ້ໂມເຊກັບຄືນມາ. ເຮົາເບິ່ງຢູ່ໃນເອັກໂຊໂດ ໃນອົບພະຍົບບົດທີ 2 ຂໍ້ທີ 23 ມາ 25 ເວລາຂອງການພະຍາກອນໃນການປົດປ່ອຍຂອງພະເຈົ້າໄດ້ມາຮອດ. ພະເຈົ້າຍິນສຽງຮ້ອງຂອງປະຊາຊົນຂອງພະອົງ ແລະ ນຶກເຖິງພັນທະສັນຍາຂອງພະອົງທີ່ໃຫ້ໄວ້ກັບອັບຣາຮາມ ທີ່ຈະເຮັດກັບລູກຫຼານຂອງຊົນຊາດອິດສະຣາແອນໃຫ້ເປັນຊົນຊາດທີ່ໃຫຍ່, ເປັນຊົນຊາດ, ເປັນແຜ່ນດິນທີ່ໃຫຍ່ ແລະ ເປັນທໍ່ພະພອນໄປເຖິງຊົນຊາດຕ່າງໆໃນໂລກນີ້. ໃນຂະນະດຽວກັນ, ໂມເຊກໍໄດ້ລ້ຽງຝູງແກະໃນທາງທິດຕາເວັນຕົກໃນເວລານັ້ນ ຕາມປົກກະຕິຂອງລາວ. ແຕ່ໂມເຊເຮັດຫຍັງ? ໂມເຊໄດ້ສັງເກດເຫັນພຸ່ມໄມ້ທີ່ມີໄຟໄໝ້ຢູ່ກາງ. ແຕ່ວ່າລາວເຮັດຫຍັງ? ລາວຍັງເສີຍຢູ່. ລາວຍັງລ້ຽງແກະຕໍ່. ຫຼັງຈາກນັ້ນ, ດ້ວຍຄວາມວ່າຢາກຮູ້ຢາກເຫັນໃນສິ່ງທີ່ແປກປະຫຼາດຂອງໂມເຊນະ, ລາວເຮັດຫຍັງ? ລາວຈຶ່ງເຂົ້າໄປໃກ້ ລາວຈຶ່ງເຂົ້າໄປໃກ້. ພະເຈົ້າຈຶ່ງສະແດງອຳນາດໃຫ້ລາວເຫັນໃນຄວາມສະຫວ່າງນັ້ນ. ຍິ່ງເຮັດໃຫ້ໂມເຊປະຫຼາດໃຈ ເຫັນບໍ່? ແລະ ຫຼັງຈາກນັ້ນພະເຈົ້າກໍເອີ້ນລາວອອກມາ ແລະ ເຕືອນລາວໃນແສງສະຫວ່າງນັ້ນ. ພະເຈົ້າແນະນຳໃຫ້ລາວຮູ້ຈັກວ່າ ພະອົງນັ້ນເປັນພະເຈົ້າຂອງອາບຣາຮາມ, ອີຊາກ ແລະ ຢາໂຄບ. ແລະ ພະເຈົ້າໄດ້ບອກກັບໂມເຊໃນເວລານັ້ນວ່າ ພະເຈົ້າໄດ້ຍິນສຽງຮ້ອງໄຫ້ຂອງຊົນຊາດອິດສະຣາແອນ, ພະອົງໄດ້ເຫັນຄວາມໂສກເສົ້າຂອງພວກເຂົາ. ຈາກນັ້ນເມື່ອໂມເຊເຫັນສິ່ງທີ່ແປກປະຫຼາດໃຈນັ້ນ, ທີ່ເກີດຂຶ້ນນັ້ນ, ລາວຈຶ່ງມີຈິດໃຈປ່ຽນໃໝ່. ພະເຈົ້າບອກຫຍັງ? ເຮົາລົງມາເພື່ອຊ່ວຍເຂົາໃຫ້ພົ້ນຈາກອຳນາດຂອງເອຢິບ ແລະ ຈະນຳເຂົາໄປສູ່ແຜ່ນດິນນ້ຳນົມນ້ຳເຜິ້ງ. ເຮົາຈະສົ່ງເຈົ້າໄປຫາຟາໂຣ ເພື່ອເຈົ້າຈະນຳພາປະຊາຊົນຂອງເຮົາອອກຈາກເອຢິບ. ພະເຈົ້າກ່າວກັບໂມເຊ, ພະເຈົ້າບອກໂມເຊຫຍັງ? ວ່າຄົນຂອງພະອົງນັ້ນໄດ້ອະທິຖານ ຂໍໃຫ້ພະເຈົ້າໄດ້ລົງມາປົດປ່ອຍ ແລະ ຄຳຕອບຂອງພະເຈົ້ານັ້ນຢູ່ໃສ? ຄຳຕອບຂອງພະເຈົ້າຄືໂມເຊ. ເຖິງຢ່າງໃດກໍຕາມ, ໂມເຊກັບຄືນໄປອີຢິບດ້ວຍພະຫັດອັນຍິ່ງໃຫຍ່ຂອງພະເຈົ້ານຳພາລາວກັບໄປ. ອາໂຣນຢູ່ຄຽງຂ້າງລາວ. ພີ່ນ້ອງທີ່ຮັກ, ຄວາມຮູ້ສຶກຂອງໂມເຊໃນຕອນນີ້ ຢູ່ໃນທີ່ລາວຢູ່ໃນດິນແດນມີດຽນນັ້ນ, ລາວໄດ້ຮັບຜົນສະທ້ອນ, ໄດ້ຮັບຜົນຢ່າງຍິ່ງໃຫຍ່ໃນການຝຶກຝົນຫຼໍ່ຫຼອມຂອງລາວ. ແຕ່ວ່າໃນເວລານີ້ ລາວກຳລັງຈະໄປເປັນທໍ່ພະພອນໃຫ້ກັບຫຼາຍໆຄົນ, ບໍ່ວ່າຢູ່ໃນຕອນນັ້ນ ແລະ ໃນປັດຈຸບັນນີ້ ທີ່ໄດ້ຍິນພະທຳຕອນນີ້. ພີ່ນ້ອງທີ່ຮັກ, ພວກເຮົາໃນເວລານີ້ ຂ້ານ້ອຍເຊື່ອແນ່ວ່າບາງຄົນອາດຈະຍັງຢືນຢູ່ໃນຈຸດນີ້, ໃນຂໍ້ຜິດພາດອັນນີ້. ສະນັ້ນ, ບໍ່ວ່າຈະເປັນຂໍ້ຜິດພາດອັນໃດກໍຕາມ ທີ່ທ່ານກຳລັງປະເຊີນຢູ່ນັ້ນ, ພະເຈົ້າຜູ້ທີ່ເອີ້ນເຮົາມາ, ພະອົງສາມາດໃຫ້ອະໄພກັບພວກເຮົາໃນສິ່ງເຫຼົ່ານັ້ນ ແລະ ບໍ່ພຽງແຕ່ສາມາດໃຫ້ອະໄພກັບເຮົາເທົ່ານັ້ນ, ພະອົງຍັງຈະສ້າງພວກເຮົາຂຶ້ນ. ສະນັ້ນ, ພີ່ນ້ອງທີ່ຮັກ, ຖ້າເຮົາຫາກສຳຫຼວດເບິ່ງຊີວິດຂອງພວກເຮົາໃນການເປັນຄຣິສຕຽນໃນຫຼາຍປີຜ່ານມາ, ຊີວິດຂອງພວກເຮົາຍັງບໍ່ທັນໄດ້ ໃນການເດີນໄປກັບພະເຈົ້ານັ້ນ ຍັງບໍ່ເຖິງຈຸດໃດ, ຍັງເປັນເໝືອນກັບເບບີ, ເປັນເໝືອນກັບຕຸກກະຕາທີ່ປະໄວ້ໃນຕັ່ງ ໃນເກົ້າອີ້ນະ, ຢູ່ແບບນັ້ນຢູ່. ໃຫ້ເຮົາອະທິຖານອ້ອນວອນຕໍ່ພະເຈົ້າ ແລະ ກໍຂໍໃຫ້ພວກເຮົາໄດ້ສຳຫຼວດເບິ່ງຊີວິດຂອງພວກເຮົາໃນທີ່ຜ່ານມາ. ວ່າມີຫຍັງເກີດຂຶ້ນ ແລະ ຫຼັງຈາກນັ້ນໃຫ້ເຮົາຕິດຕາມ ແລະ ຕອບສະໜອງຕໍ່ການຊົງເອີ້ນຂອງພະເຈົ້າວ່າ ພະເຈົ້າຢາກເຮັດອັນໃດກັບຊີວິດຂອງເຮົາ, ພະເຈົ້າຕ້ອງການອັນໃດໃຫ້ສຳເລັດໃນພະປະສົງຂອງພະເຈົ້າທີ່ຕ້ອງການສຳເລັດໃນຊີວິດຂອງພວກເຮົານັ້ນຄືອັນໃດ. ສະນັ້ນໃຫ້ພີ່ນ້ອງໄດ້ສຳຫຼວດກວດເບິ່ງສິ່ງທີ່ຂັດຂວາງ ບໍ່ໃຫ້ພີ່ນ້ອງໄດ້ຮັບພະພອນຈາກພະເຈົ້າ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບເດດພະຄຸນພະອົງເຈົ້າສຳລັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້ໃນວັນນີ້ ໃນພະຄຳຂອງພະອົງ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງບັນຈຸຖ້ອຍພະຄຳເຫຼົ່ານີ້ໃນຊີວິດຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍສຳຫຼວດກວດເບິ່ງຕົວເອງ ແລະ ໃຫ້ໝູ່ຂ້ານ້ອຍໄດ້ພິຈາລະນາຮ່ຳເພິ່ງໃນພະປະສົງຂອງພະອົງຕໍ່ຊີວິດຂອງໝູ່ຂ້ານ້ອຍ, ເພື່ອວ່າຊີວິດຂອງໝູ່ຂ້ານ້ອຍຈະໄດ້ປະສົບຜົນສຳເລັດໃນພະປະສົງຂອງພະອົງຈະປະສົບຜົນສຳເລັດໃນຊີວິດຂອງໝູ່ຂ້ານ້ອຍ ກ່ອນທີ່ໝູ່ຂ້ານ້ອຍຈະຈາກໂລກນີ້ໄປ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນ ແລະ ຝາກໄວ້ໃນພະຫັດອັນຊົງລິດຂອງພະອົງ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ການຟັງຄຳເທດສະໜາ, ຈະແຍກຍ້າຍກັນກັບບ້ານ, ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ທຸກສິ່ງຢ່າງທີ່ໝູ່ຂ້ານ້ອຍໄດ້ເຮັດໄດ້ກະທຳນັ້ນເກີດຜົນດີ ແລະ ມີຜົນກຳໄລ. ສະນັ້ນ ພະບິດາເຈົ້າຂ້າ, ແລະ ກໍໃຫ້ໝູ່ຂ້ານ້ອຍໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າໃນອາທິດຕໍ່ໄປເຊັ່ນເຄີຍ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານກາບທູນຕໍ່ພະອົງ ໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພະພອນເນາະ.